ກໍຄືຄຳວ່າແພ້ ຫຼືວ່າໄດ້ ແລ້ວກໍຊະນະ ເຊັ່ນວ່າ ຮັກແທ້ແພ້ເງິນ. ອໍ ຄຳວ່າຕາແສງທີ່ສັງຄົມ ທີ່ຈິງຄຳນີ້ກໍຄຸ້ນຫູຄຸ້ນຕາກັນຫຼາຍພໍສົມຄວນແລ້ວແຫຼະ. ກໍຄືວຸດທິການສຶກສາ, ຕຳແໜ່ງວິຊາການ ຫຼືວ່ານາມມະຍົດນັ້ນເອງ. ເຈົ້າ. ລາຍການເວົ້າລາວຮູ້ລາວ ຮ່ວມສະໜັບສະໜູນໂດຍ ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການເວົ້າລາວຮູ້ລາວ. ມື້ນີ້ດຳເນີນລາຍການໂດຍຂ້າພະເຈົ້າ ສຸພັດຊາ ສິງທອງ ແລະ ຂ້າພະເຈົ້າ ມຸກດາ ເສງວິໄສ. ເຊິ່ງວ່າຂ້າພະເຈົ້າເອງກໍເປັນຜູ້ປະກາດຂ່າວຢູ່ທີ່ໂທລະພາບນະຄອນຫຼວງວຽງຈັນນີ້ເອງ. ມື້ນີ້ກໍຮູ້ສຶກດີໃຈທີ່ໄດ້ມາຮ່ວມເປັນພິທີກອນຮ່ວມກັບທາງສຸພັດຊາ, ອາຈານສຸພັດຊາ ສິງທອງໃນມື້ນີ້. ເຈົ້າ ຂອບໃຈຫຼາຍໆທີ່ສະຫຼະເວລາ ໂດຍ ມາ ສະບາຍດີ ຮ່ວມແລກປ່ຽນ ແລະກໍມາໃຫ້ຂໍ້ມູນຄວາມຮູ້ອັນເປັນປະໂຫຍດທາງດ້ານເລື່ອງຂອງພາສາລາວນຳກັນ. ເອີ້ນວ່າຄົ້ນຄວ້າຊອກຫາຂໍ້ມູນ ເຈົ້າ ຄຳສັບພາສາລາວທີ່ສັງຄົມສອບຖາມມາວ່າຄຳນີ້ໃຊ້ແນວໃດກັນແທ້ ຫຼືວ່າຄວນໃຊ້ຄຳໃດ, ຍັງມີຄວາມສັບສົນ ຫຼືວ່າຍັງຫຼົງກັນຢູ່ວ່າ ຈະໃຊ້ອັນແບບໃດເໝາະກວ່າ. ແມ່ນ ເຊິ່ງວ່າມື້ນີ້ນ້ອງມຸກດາເອົາຄຳໃດແດ່ທີ່ຈະມານຳສະເໜີໃຫ້ບັນດາທ່ານຜູ້ຊົມໄດ້ຮັບຟັງ ໄດ້ຮັບຮູ້ຂໍ້ມູນນຳກັນ? ມື້ນີ້ກະມີຫຼາຍຄຳສັບເນາະ ເຈົ້າ ແລ້ວກະມື້ນີ້ກະໄດ້ມາຄຳທຳອິດທີ່ວ່າເຮົາຈະມາສົນທະນາກັນມື້ນີ້ເນາະ ຄືການແຂ່ງຂັນ ການອີ່ຫຍັງແບບນີ້ເນາະ ຈະມີທັງແພ້ ຈະມີທັງຊະນະແບບນີ້ເນາະ. ກໍຄືຄຳວ່າແພ້ ຫຼືວ່າໄດ້ ແລ້ວກໍຊະນະ ໂຕນີ້ນະ. ແພ້ ໄດ້ ແລະ ແມ່ນ ຊະນະ ໃຊ້ແນວໃດ? ແມ່ນ ເນາະ ໃຊ້ແນວໃດ? ກໍຄືເດີມທີເດ ເປັນຄຳວ່າແພ້ນີ້ ມີທີ່ໄປທີ່ມາແນວໃດ? ນ້ອງມຸກດາຈາກການສຶກສາມາ ຫຼືວ່າ ແຕ່ໂຕນີ້ເນາະ ຂໍອະນຸຍາດອ່ານຈາກປຶ້ມເຫຼັ້ມນີ້ ກໍຄືທາງພາສາລາວມື້ລະຄຳສອງຄຳ ເປັນການປະມວນຄຳສັບເນາະ ຂອງ ຄົ້ນຄວ້າ ແລະ ຮຽບຮຽງໂດຍ ແມ່ນ ຮອງສາດສະດາຈານ ແສງຟ້າ ໂຫລານຸພາບ. ແມ່ນແລ້ວນັ້ນເອງເນາະ. ສະນັ້ນແລ້ວເນາະ ແຕ່ຄຳເດີມດາເຄົ້າຂອງມັນເນາະ ຄຳວ່າແພ້ໂຕນີ້ແມ່ນໃນພາສາຕະກຸນລາວໄທ ແມ່ນມີຄວາມໝາຍວ່າຊະນະ. ເຈົ້າ. ມີຄວາມໝາຍວ່າຊະນະ, ຜາບໄດ້ ຫຼືວ່າສູ້ໄດ້. ເຊິ່ງວ່າມາຮອດປັດຈຸບັນນີ້ ບັນດາວັດຈະນານຸກົມພາສາລາວສະບັບຕ່າງໆເນາະ ນັບທັງພົດຈະນານຸກົມພາສາລາວທີ່ເປັນອີສານ, ໄທ ຫຼືວ່າອັງກິດ ຍັງບັນທຶກໄວ້ວ່າແພ້ແມ່ນຊະນະ ຫຼືວ່າສູ້ໄດ້, ທົນໄດ້, ເຮັດໄດ້. ເຊັ່ນວ່າ ຍົກ ນ້ຳຂຸ້ນແພ້ນ້ຳໃສ, ໃຈດີແພ້ໃຈຮ້າຍ. ອໍ ໄດ້ໃຊ້ເລື້ອຍໆ ອັນນີ້ໄດ້ຍິນ ແມ່ນ ຕອນເຮົາຮຽນຢູ່ກໍມີໃນປຶ້ມໃນຕຳລາເນາະ. ແມ່ນ ນ້ຳຂຸ້ນແພ້ນ້ຳໃສ, ໃຈດີແພ້ໃຈຮ້າຍ. ເຈົ້າ ຍັງມີຕົວຢ່າງອີກບໍ່ນ້ອງ? ຕໍ່ມາແມ່ນຕົວຢ່າງວ່າ ຄວາຍຊົນກັນແພ້ຫຍ້າແພດ, ແດດອອກແພ້ພູເຂົາ. ກໍມີຄວາມໝາຍວ່າແພ້ທີ່ມີຄວາມໝາຍຕົງກັນກັບຄຳວ່າຊະນະນັ້ນເອງ. ແມ່ນແລ້ວເນາະ. ແລະຕໍ່ມາກໍຈະແມ່ນ ເຈົ້າຖຽງບໍ່ແພ້ລາວດອກ, ລາວຖຽງເກັ່ງຊິຕາຍ. ເຫັນບໍ່? ໝາຍຄວາມວ່າເຈົ້າຖຽງບໍ່ແພ້ລາວດອກ ໝາຍຄວາມວ່າບໍ່ແພ້ ບໍ່ຊະນະລາວດອກ. ບໍ່ຊະນະລາວດອກນະ ເພາະວ່າລາວຖຽງເກັ່ງຊິຕາຍເນາະ. ອັນນີ້ກໍແມ່ນຄຳວ່າແພ້ທີ່ມີຄວາມໝາຍວ່າຊະນະ, ຜາບໄດ້ ຫຼືວ່າສູ້ໄດ້. ບາງເທື່ອເຮົາກໍໃຊ້ຄຳວ່າໄດ້ແທນ ກໍໄດ້ຄືກັນເນາະ. ເຊັ່ນວ່າ ເຕະບານມື້ນີ້ທີມເຮົາໄດ້ ແປວ່າທີມເຮົານີ້ຊະນະ ຫຼືວ່າທີມເຮົານີ້ແພ້. ແພ້ທີ່ແປວ່າໄດ້ ແປວ່າຊະນະນັ້ນເອງເນາະ. ແມ່ນ ສະນັ້ນເຮົາຮູ້ໄດ້ເລີຍວ່າຄຳວ່າແພ້ ແລະ ໄດ້ນີ້ໃຊ້ມາແຕ່ບູຮານຈົນຮອດປີ 1906 ກໍຍັງມີບັນທຶກໃນວັດຈະນານຸກົມພາສາຝຣັ່ງລາວ ເຊິ່ງໄດ້ແປ ໂດຍ ຄຳສັບມາເປັນພາສາລາວ ກໍຄືມີຄວາມໝາຍຄຳວ່າແພ້ໄດ້ຄືກັນ. ຄຳວ່າໄດ້ນີ້ມີຄວາມໝາຍກົງກັນຂ້າມກັບວ່າເສຍ, ໄດ້ກົງກັນຂ້າມກັບເສຍ. ສະນັ້ນ ໄດ້ແມ່ນເສຍ. ແມ່ນ ເຊັ່ນວ່າ ເຕະບານເທື່ອນີ້ໃຜໄດ້ໃຜເສຍ ແປວ່າທີມເຮົາໄດ້ ທີມເຂົາເຈົ້າເສຍ. ຂຶ້ນກັບທີມເຮົາຊະນະ ທີມເຂົາເຈົ້າແພ້ ທີມເຂົາເຈົ້າເສຍ. ທີມເຂົາເຈົ້າເສຍ ນີ້ແຫຼະຮ້ອງວ່າ ແມ່ນແລ້ວ ເຮົາມັກຫຼົງກັນ ມັກຫຼົງກັນເລື້ອຍໆ. ທີ່ຈິງຄວາມໝາຍກໍຄື ແພ້ມີຄວາມໝາຍຄືກັນກັບຊະນະ ແລະ ມີຄວາມໝາຍຄືກັນກັບວ່າໄດ້ນັ້ນເອງ. ແມ່ນແລ້ວ ແລະ ຕົວຢ່າງເນາະ ຈາກທີ່ໄດ້ເວົ້າເລື່ອງຄວາມໝາຍທີ່ໄປທີ່ມາ ຄຳວ່າແພ້ມີຄວາມໝາຍເຖິງຄຳວ່າຊະນະ ໃນພາສາລາວກໍຍັງມັກປະສົມກັບຄຳວ່າຜາບ ເປັນຜາບແພ້. ເຮົາມັກເຫັນໃນວັນນະຄະດີ ໃນເລື່ອງຕ່າງໆ ມີຜ້າແພຂ້າເສິກສັດຕູຫັ້ນນະເນາະ ຜ້າແພ ຜ້າແພ ເຊິ່ງວ່າ ແມ່ນ ປາບຈົນໄດ້ຮັບໄຊຊະນະ ເຮັດໃຫ້ເຂົາເຈົ້າ ເອີ້ນວ່າຫຍັງ ເສຍໄຊ ເຮົາໄດ້ຮັບໄຊຊະນະຫັ້ນນະເນາະ. ຕົວຢ່າງວ່າ ທະຫານພວກເຮົາໄດ້ຜາບແພ້ຂ້າເສິກສັດຕູ. ພ້ອມດຽວກັນນັ້ນ ແພ້ຍັງສາມາດປະສົມກັບຄຳວ່າພ່າຍ ເປັນພ່າຍແພ້, ເຊິ່ງຄວາມໝາຍກໍຄືໜີຈາກຄວາມຊະນະປະລາໄຊ. ເຊັ່ນ ພວກລ່າເມືອງຂຶ້ນຝຣັ່ງໄດ້ພ່າຍແພ້ຢູ່ສົງຄາມດຽນບຽນຟູ. ນີ້ ໂຕນີ້ຈະໝາຍເຖິງວ່າໜີຈາກຄວາມຊະນະຫັ້ນນະ. ຕໍ່ມາ ຄຳວ່າຊະນະທີ່ໝາຍເຖິງຜາບແພ້ ເຮັດໃຫ້ອີກຝ່າຍໜຶ່ງນີ້ພ່າຍແພ້ເນາະ, ເຊິ່ງວ່າມາຈາກເຄົ້າຂະແມເດີມ, ເຄົ້າຂະແມເດີມນັ້ນເອງ. ເຄົ້າສັບຂະແມເນາະ, ພາສາຂະແມນັ້ນເອງ. ເຄົ້າ ເຊິ່ງວ່າຊາວລາວກໍໄດ້ມີການນຳເອົາເຄົ້າຂະແມດັ່ງກ່າວ ໂດຍການແປງສຽງໃຫ້ເຂົ້າກັບລີ້ນຂອງຄົນລາວເປັນຊະນະ. ເຈົ້າ. ຄຳນີ້ໄດ້ເຂົ້າມາມີບົດບາດແທນຄຳວ່າແພ້ໃນເວລາທີ່ໃຊ້ຢ່າງເປັນທາງການ. ຍົກຕົວຢ່າງເຊັ່ນວ່າ ທີມບານເຕະຂອງໂຮງຮຽນ ມສ ວຽງຈັນ ຊະນະສາມນັດລວດ. ແມ່ນ ຫຼື ທີມຊາດລາວຊະນະທີມຊາດມາເລເຊຍ 5 ຕໍ່ 2. ເຈົ້າ ແລະ ພ້ອມດຽວກັນນັ້ນ ຄຳວ່າຊະນະ ເພິ່ນຍັງມັກສ້າງເປັນຄຳນາມ ໂດຍເອົາຄຳວ່າໄຊ ທີ່ມາຈາກເຄົ້າປາລີສັນສະກິດ ທີ່ໝາຍເຖິງການຊະນະ ມາຕື່ມໃສ່ທາງໜ້າເປັນໄຊຊະນະ ເຊັ່ນ ເຊັ່ນວ່າ ໄຊຊະນະຂອງກຳລັງຮັກຊາດໃນການທັບມ້າງຍຸດທະສາດສົງຄາມພິເສດຂອງອາເມລິກາ. ແລະ ຍັງມີຕົວຢ່າງອີກວ່າ ໄຊຊະນະຄັ້ງນີ້ມີຄວາມໝາຍສຳຄັນຕໍ່ການເຕີບໃຫຍ່ຂະຫຍາຍຕົວຂອງການຈັດຕັ້ງຂອງພວກເຮົາ. ໂຕນີ້ເນາະ ເພິ່ນຈະມີຂໍ້ສັງເກດໃຫ້ດັ່ງນີ້ ໃນສ່ວນຂອງພາສາໄທນັ້ນ ໃນສະໄໝບູຮານກໍຈະມີຄວາມໝາຍວ່າຊະນະ ເຊັ່ນດຽວກັນກັບພາສາລາວ ພ້ອມທັງມັກນຳໃຊ້ເປັນຄຳຊ້ອນກັນກັບຄຳວ່າພ່າຍ ເປັນພ່າຍແພ້. ເຈົ້າ. ເຊິ່ງມີຄວາມໝາຍວ່າໜີຈາກຄວາມຊະນະ. ແຕ່ຜ່ານມາເຮົາກໍນຳໃຊ້ເປັນເວລາເຫິງນານ ຄຳວ່າພ່າຍແພ້ ຈຶ່ງຍັງເຫຼືອແຕ່ແພ້, ແຕ່ເຮົາພັດຍັງນຳໃຊ້ຕາມຄວາມໝາຍເດີມຂອງຄຳວ່າພ່າຍແພ້ນັ້ນຢູ່. ເຈົ້າ. ເຊັ່ນວ່າ ຮັກແທ້ແພ້ເງິນ. ອໍ ແທ້ ແພ້ເງິນ. ໝາຍຄວາມວ່າຮັກແທ້ນີ້ບໍ່ຊະນະເງິນ. ນັ້ນຄືຄວາມໝາຍທີ່ເຂົ້າໃຈງ່າຍ ແລະ ຊັດເຈນ. ດັ່ງນັ້ນ ມາຮອດປັດຈຸບັນ ຄຳວ່າແພ້ໃນພາສາໄທທີ່ດັ້ງເດີມມີຄວາມໝາຍວ່າຊະນະນັ້ນ ໄດ້ກາຍເປັນໝາຍມາເປັນສູ້ບໍ່ໄດ້ ບໍ່ຊະນະ ເຊິ່ງພວກເຮົາເຈົ້າຂ້ອຍ ຜູ້ທີ່ໄດ້ຮັບຜົນສະທ້ອນຈາກພາສາໄທຈຳນວນໜຶ່ງ ກໍໄດ້ນຳເອົາຄຳວ່າແພ້ໃນຄວາມໝາຍດັ່ງກ່າວ. ແລ້ວບັນດາທ່ານຜູ້ອ່ານ ທ່ານຜູ້ຊົມເດ ເຄີຍໃຊ້ຄຳວ່າແພ້ສື່ຄວາມໝາຍແບບໃດ? ເຈົ້າ ແລະ ນັ້ນກໍແມ່ນທີ່ໄປທີ່ມາຂອງຄຳວ່າໄດ້ ແພ້ ຊະນະ ແລະ ເຮົາຍັງມີຄຳວ່າຕາແສງທີ່ສັງຄົມ ທີ່ຈິງຄຳນີ້ກໍຄຸ້ນຫູຄຸ້ນຕາກັນຫຼາຍພໍສົມຄວນແລ້ວແຫຼະເນາະ ເພາະວ່າກໍໄດ້ປະກາດແຕ່ງຕັ້ງ ຫຼືວ່າປະກາດໃຫ້ນຳໃຊ້ຄຳວ່າຕາແສງ ເຊິ່ງວ່າ ນ້ອງມຸກດາ ຄຳວ່າຕາແສງຫັ້ນມີຄວາມໝາຍແນວໃດ? ບັດນີ້ເນາະ ຈະພາທ່ານຜູ້ຊົມມາຮູ້ຈັກຄຳວ່າຕາແສງນຳກັນເນາະ ເຊິ່ງວ່າທາງຄຳວ່າຕາແສງແມ່ນເປັນຄຳສັບລາວເດີມຂອງເຮົານັ້ນເອງ ໝາຍເຖິງເຂດປົກຄອງຂັ້ນທ້ອງຖິ່ນຂອງລັດໃດລັດໜຶ່ງນັ້ນເອງ ປະກອບດ້ວຍຫຼາຍໆບ້ານ ຫຼືວ່າກຸ່ມບ້ານ ແຕ່ນ້ອຍກວ່າເມືອງຕາມລຳດັບ. ໝາຍຄວາມວ່າ ມີຫຼາຍກຸ່ມບ້ານ. ຕາແສງຫັ້ນເປັນນ້ອຍກວ່າເມືອງ ແຕ່ໃຫຍ່ກວ່າບ້ານ. ແມ່ນແລ້ວ. ມີຫຼາຍໆບ້ານຮ່ວມກັນຢູ່ໃນຫັ້ນ. ແມ່ນແລ້ວ. ຫຼາຍຫຼັງຄາເຮືອນໂຮມເຂົ້າກັນເປັນບ້ານ, ຫຼາຍບ້ານໂຮມເຂົ້າກັນເປັນຕາແສງ, ຫຼາຍຕາແສງໂຮມເຂົ້າກັນເປັນເມືອງ, ຫຼາຍເມືອງໂຮມເຂົ້າກັນເປັນແຂວງ, ຫຼາຍແຂວງໂຮມເຂົ້າກັນເປັນປະເທດ. ອັນນີ້ຈະແມ່ນຄຳວ່າຕາແສງ ເຊິ່ງວ່າຕາແສງຢູ່ທາງປະເທດລາວເຮົາ ແມ່ນຈະເລີ່ມໃຊ້ມາແຕ່ສະໄໝຝຣັ່ງເຂົ້າມາປົກຄອງລາວ ເພື່ອງ່າຍຕໍ່ການປົກຄອງ ແລະ ກໍ່ຕັ້ງເປັນທາງການໃນປີ 1920 ຈົນຮອດປີ 1990 ແລະ ກະຖືກຍົກເລີກ. ໂຕນີ້ແມ່ນຈາກວັດຈະນານຸກົມພາສາລາວໃນປີ 2012 ເນາະ. ເຈົ້າ. ໃນສ່ວນປີຂອງ 2025 ລ່າສຸດນີ້ເນາະ ທາງລັດຖະບານຈະກະກຽມຄົ້ນຄວ້າໃຫ້ມີການສ້າງຕັ້ງຕາແສງຂຶ້ນໃໝ່ຢູ່ລຳດັບເກົ່າ, ເຊິ່ງ ຄາດວ່າເບື້ອງຕົ້ນແມ່ນຈະມີ 950 ຕາແສງ, ນ້ອຍກວ່າ 24 ບ້ານລົງມາ ຫຼື ພົນລະເມືອງນ້ອຍກວ່າ 20,000 ຄົນ ເປັນໜຶ່ງຕາແສງນັ້ນເອງ. ເຈົ້າ ແລະ ປັດຈຸບັນກໍຖືວ່າມີການກຳນົດ ແລະ ມີເມືອງໄຊທານີພວກເຮົາກໍໄດ້ເລີ່ມ ແມ່ນແລ້ວ ມີການຈັດຕັ້ງຕາແສງແລ້ວ ແລະ ເຫດຜົນເນາະ ມາເບິ່ງເລື່ອງເຫດຜົນ. ໃນວັນທີ 18 ມີນາ 2025 ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ຂຶ້ນສະເໜີການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ວ່າ ມາດຕາ 2 ການປົກຄອງທ້ອງຖິ່ນ, ການກຳນົດຂັ້ນຕາແສງ ເປັນຂັ້ນການປົກຄອງລຸ່ມສຸດຂອງອົງການປົກຄອງທ້ອງຖິ່ນ ມີເຫດຜົນດັ່ງນີ້: ເພື່ອໃຫ້ຕາແສງປະຕິບັດບົດບາດໃນການບໍລິຫານຄຸ້ມຄອງຢ່າງເຕັມສ່ວນ ແລະ ນຳເອົາການບໍລິການສາທາລະນະປະໂຫຍດເຂົ້າເຖິງປະຊາຊົນໄດ້ຢ່າງສະດວກຂຶ້ນ, ສາມາດນຳເອົາແນວທາງນະໂຍບາຍຂອງພັກລັດຖະບານໃຫ້ເຂົ້າເຖິງປະຊາຊົນໄດ້ຢ່າງທົ່ວເຖິງ. ພ້ອມດຽວກັນນັ້ນ, ກໍເພື່ອສ້າງຄວາມເຂັ້ມແຂງໃຫ້ອົງການບໍລິຫານລຸ່ມສຸດມີຄວາມສາມາດເປັນເຈົ້າຕົນເອງ ແລະ ພັດທະນາທ້ອງຖິ່ນຕົນ. ເລື່ອງຂອງ ເຈົ້າ ບຸກຄະລາກອນການປົກຄອງຂັ້ນຕາແສງ ຈະປະກອບດ້ວຍ ປະທານຄະນະກຳມະການປົກຄອງຕາແສງໜຶ່ງທ່ານ, ຕຳແໜ່ງບໍລິຫານປະເພດ 4 ເທົ່າກັບຫົວໜ້າຫ້ອງການຂັ້ນເມືອງ, ເປັນທັງເລຂາຄະນະພັກຕາແສງ ແລະ ຂັ້ນທີ 2 ແມ່ນຮອງປະທານຄະນະກຳມະການປົກຄອງຕາແສງ ບໍ່ເກີນສອງທ່ານ, ຕຳແໜ່ງບໍລິຫານປະເພດ 5 ທັງເປັນຮອງເລຂາຄະນະພັກ ຫຼື ກຳມະການປະຈຳຄະນະພັກຕາແສງ. ທາງກຳມະການເປັນຫົວໜ້າໜ່ວຍງານ, ໜ່ວຍງານລະໜຶ່ງທ່ານ, ຕຳແໜ່ງບໍລິຫານປະເພດ 6 ທັງເປັນກຳມະການຄະນະພັກຕາແສງ, ພະນັກງານຊ່ວຍວຽກສາມຫາຫ້າທ່ານ ແລະ ກໍບຸກຄະລາກອນລວມທັງໝົດມີບໍ່ເກີນ 13 ທ່ານຕໍ່ຕາແສງ, ໃຫ້ມີພະນັກງານລັດຖະກອນທີ່ເປັນປະທານ, ຮອງປະທານ ແລະ ກໍຄະນະກຳມະການບໍ່ເກີນແປດທ່ານ ແລະ ກໍພະນັກງານຊ່ວຍວຽກທີ່ບໍ່ແມ່ນລັດຖະກອນບໍ່ເກີນຫ້າທ່ານນັ້ນເອງ ທ່ານຜູ້ຊົມ. ເຈົ້າ ແລະ ນີ້ກໍແມ່ນຄຳແນະນຳກ່ຽວກັບການສ້າງຕາແສງເລກທີ 431/ຄຈສພ ລົງວັນທີ 17 ຕຸລາ ປີ 2025. ເຈົ້າ ທ່ານຜູ້ຊົມ ແລະ ນອກຈາກນີ້ກໍຍັງມີເລື່ອງຂອງການຂຽນຕົວອັກສອນຫຍໍ້ຂອງຄະນະກຳມະການປົກຄອງແຕ່ລະຂັ້ນ ທີ່ທາງລາຍການຂອງພວກເຮົາຢາກນຳມາຝາກມາຕ້ອນໃຫ້ບັນດາທ່ານຜູ້ຊົມໄດ້ຮັບຮູ້ນຳກັນ, ເຊິ່ງອີງຕາມແຈ້ງການຂອງຄະນະຈັດຕັ້ງສູນກາງພັກ ເລກທີ 1344/ຄຈສພ ນະຄອນຫຼວງວຽງຈັນ ວັນທີ 13 ສິງຫາ ປີ 2025 ໄດ້ກຳນົດຕົວອັກສອນຫຍໍ້ຂອງຄະນະກຳມະການປົກຄອງແຕ່ລະຂັ້ນດັ່ງນີ້: ໜຶ່ງ ຄະນະກຳມະການປົກຄອງນະຄອນຫຼວງວຽງຈັນ ຂຽນວ່າ ຄປນວ. ແລະ ຕໍ່ມາເນາະ ທາງຄະນະກຳມະການປົກຄອງແຂວງຂຽນວ່າ ຄປຂ. ແລະ ຄະນະກຳມະການປົກຄອງເມືອງຂຽນວ່າ ຄປມ. ຄະນະກຳມະການປົກຄອງນະຄອນຂຽນວ່າ ຄປນ. ແລະ ຄະນະກຳມະການປົກຄອງຕາແສງຂຽນວ່າ ຄປຕ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນຂໍ້ມູນກ່ຽວກັບການເອີ້ນຊື່ຄຳວ່າຕາແສງເນາະ ແລະ ມີເຫດຜົນທີ່ໄປທີ່ມາແນວໃດ ແລະ ມີການໃຊ້ຕົວອັກສອນຫຍໍ້ແນວໃດ. ແມ່ນແລ້ວ. ແລ້ວເຮົາມາຖັດຈາກຕາແສງ ບາດນີ້ເຮົາມາລົມກັນເລື່ອງຂະແໜງສຶກສາ ຂະແໜງການສຶກສາເຮົານັ້ນເອງເນາະ ອາຈານສຸພັດຊາ. ແມ່ນແລ້ວທ່ານຜູ້ຊົມ ເຊິ່ງວ່ານ້ອງເອງກໍເຄີຍເປັນນັກສຶກສາເນາະ ແຕ່ກ່ອນກະໄດ້ຍິນ ຄືເຮົາຈະຮ້ອງຜູ້ທີ່ໃຫຍ່ສຸດຢູ່ທາງມະຫາວິທະຍາໄລແຫ່ງຊາດເຮົາ ກໍຄືຂັ້ນສູງສຸດຈະເປັນອະທິການບໍດີ ແລະ ຕໍ່ມາຈະເປັນທາງດ້ານຄະນະບໍດີ ແລະ ຕໍ່ມາກໍຈະເປັນ ຫົວໜ້າພາກວິຊາ ຫົວໜ້າພາກວິຊາ ເຊິ່ງວ່າບໍ່ຮູ້ວ່າຕອນນີ້ຍັງໃຊ້ຄຳສັບຄືເກົ່າບໍ່ ຫຼືວ່າມີການປ່ຽນແປງ ເພາະໄດ້ຍິນວ່າເພິ່ນມີການປ່ຽນແປງແລ້ວ. ນີ້ກໍແມ່ນຂໍ້ມູນໜຶ່ງທີ່ສຳຄັນຫຼາຍເນາະ ສຳລັບບັນດານ້ອງໆນັກສຶກສາ ຫຼື ພໍ່ແມ່ປະຊາຊົນທີ່ຈະສົ່ງລູກຫຼານຂອງເຮົາເຂົ້າຮຽນມະຫາວິທະຍາໄລແຫ່ງຊາດປັດຈຸບັນ, ໂດຍອີງຕາມແຈ້ງການຂອງກະຊວງສຶກສາທິການ ແລະ ກິລາ, ກົມການສຶກສາຊັ້ນສູງ ເລກທີ 1310/ສສ ນະຄອນຫຼວງວຽງຈັນ ລົງວັນທີ 10 ຕຸລາ ປີ 2025 ມີການກຳນົດປ່ຽນຊື່ເອີ້ນຕຳແໜ່ງຜູ້ບໍລິຫານຂອງສະຖານການສຶກສາຊັ້ນສູງ, ເຊິ່ງວ່າຫວ່າງກີ້ນ້ອງມຸກດາໄດ້ຖາມເລື່ອງຂອງອະທິການບໍດີເນາະ ເອີ້ນວ່າມະຫາວິທະຍາໄລແຫ່ງຊາດລະດັບຊາດ, ມະຫາວິທະຍາໄລແຫ່ງຊາດລາວ ເອີ້ນວ່າມະຫາວິທະຍາໄລລະດັບຊາດ ແລ້ວກ່ອນໜ້ານີ້ເຮົາເອີ້ນເປັນທ່ານອະທິການບໍດີມະຫາວິທະຍາໄລແຫ່ງຊາດ ປັດຈຸບັນແມ່ນປ່ຽນເປັນຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ. ໂອ້ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ. ມະຫາວິທະຍາໄລແຫ່ງຊາດ ແລ້ວເປັນພາສາອັງກິດເດ ແບບນີ້? ພາສາອັງກິດເພິ່ນໃຊ້ President of the National University of Laos. ອັນນີ້ກໍຄືເປັນໂຕໃໝ່ທີ່ວ່າເພິ່ນປ່ຽນມາ. ແມ່ນແລ້ວ ເນາະ ບໍ່ເອີ້ນອະທິການບໍດີແລ້ວເນາະ ເພິ່ນໃຫ້ເອີ້ນສະເພາະຫົວໜ້າ ເອີ້ນວ່າຜູ້ທີ່ມີຕຳແໜ່ງສູງສຸດຂອງມະຫາວິທະຍາໄລແຫ່ງຊາດ ເອີ້ນວ່າຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ. ແລ້ວເຮົາຍັງຈະເວົ້າເລື່ອງມະຫາວິທະຍາໄລແຫ່ງອື່ນທີ່ຢູ່ໃນແຕ່ລະແຂວງ ວ່າຈະເອີ້ນແນວໃດຕື່ມ. ແມ່ນແລ້ວເນາະ ແລ້ວຕໍ່ມາກໍຈະເປັນ ຄະນະບໍດີ ຕົວຢ່າງວ່າຄະນະບໍດີຄະນະວິທະຍາສາດທຳມະຊາດ, ຄະນະບໍດີຄະນະວິທະຍາສາດສັງຄົມ. ຈາກຄະນະບໍດີໃຫ້ເອີ້ນເປັນຫົວໜ້າຄະນະວິຊາ. ແລ້ວໂຕພາສາອັງກິດ? ໂຕພາສາອັງກິດຈະຂຽນວ່າ Dean of the Faculty. ໂອ້ ປ່ຽນມາໃຊ້ຄຳນີ້ເປັນທີ່ຮຽບຮ້ອຍແລ້ວ. ສ່ວນຫົວໜ້າພາກວິຊາແມ່ນຄືເກົ່າ. ຖືວ່າເຮົາໄດ້ຄົບກັນແລ້ວເນາະ ໃນການປ່ຽນຈາກຄຳສັບທີ່ເຮົາເຄີຍໃຊ້ແຕ່ກ່ອນມາເປັນຄຳນີ້. ແລະ ຍັງມີມະຫາວິທະຍາໄລລະດັບອື່ນໆ ຫຼື ມະຫາວິທະຍາໄລລະດັບທ້ອງຖິ່ນ ກໍມີການກຳນົດຊື່ເອີ້ນ ຄືທ່ານອະທິການບໍດີຂອງມະຫາວິທະຍາໄລນັ້ນ ປ່ຽນເປັນຜູ້ອຳນວຍການມະຫາວິທະຍາໄລ. ພາສາອັງກິດຂຽນວ່າ Rector of the University. ແລ້ວທາງຄະນະບໍດີກໍປ່ຽນມາເປັນຫົວໜ້າຄະນະວິຊາ. ຈຸດທີ່ແຕກຕ່າງກັນຢູ່ນີ້ກໍຄື ອະທິການບໍດີມະຫາວິທະຍາໄລແຫ່ງຊາດ ປ່ຽນເປັນຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ. ເຈົ້າ. ແລະ ອະທິການບໍດີທີ່ເປັນມະຫາວິທະຍາໄລລະດັບອື່ນໆ ຫຼືວ່າມະຫາວິທະຍາໄລລະດັບທ້ອງຖິ່ນ ຈະເປັນຜູ້ອຳນວຍການມະຫາວິທະຍາໄລ. ເຈົ້າ, ນັ້ນແມ່ນນ້ອງໆ ຫຼືວ່າບັນດາທ່ານຜູ້ຊົມ ຕ້ອງໄດ້ປັບປ່ຽນມາໃຊ້ຄຳນີ້ເນາະ. ແມ່ນແຕ່ການເອີ້ນຊື່ ຫຼື ການຂຽນເອກະສານທາງການ ກໍຕ້ອງໄດ້ໃຊ້ຄຳນີ້ແລ້ວ. ເຈົ້າ, ທ່ານຜູ້ຊົມ ແລະ ຄຳສັບຕໍ່ໄປທີ່ພວກເຮົາທັງສອງນຳມາຝາກມາຕ້ອນມື້ນີ້ ກໍຍັງຢູ່ໃນຂົງເຂດການສຶກສາຄືເກົ່າ, ເຊິ່ງວ່າມີຄຳວ່າ ກໍຄືວຸດທິການສຶກສາ, ຕຳແໜ່ງວິຊາການ ຫຼືວ່ານາມມະຍົດນັ້ນເອງ. ເຈົ້າ, ແມ່ນແລ້ວ, ເຊິ່ງວ່າໃນໄລຍະຜ່ານມາ ການໃຊ້ຄຳວ່າວຸດທິການສຶກສາ, ຕຳແໜ່ງວິຊາການ ແລະ ນາມມະຍົດ ປາກົດເຫັນວ່າມີບາງຄົນໃຊ້ສັບສົນກັນ ວ່າຈະໃຊ້ແນວໃດ ຫຼືວ່າໃຊ້ບໍ່ຖືກກັບບໍລິບົດ. ເພື່ອໃຫ້ເຂົ້າໃຈຄຳສາມຄຳນີ້ຢ່າງຈະແຈ້ງຂຶ້ນ, ພາສາລາວມື້ລະຄຳສອງຄຳຂອງປຶ້ມອາຈານ ຮອງສາດສະດາຈານ ແສງຟ້າ ໂຫລານຸພາບ ເພິ່ນກໍໄດ້ຂຽນໄວ້ລະອຽດ, ເຊິ່ງວ່າພວກເຮົາກໍໄດ້ຂໍອະນຸຍາດເອົາຂໍ້ມູນນຳເພິ່ນມາເຜີຍແຜ່ຕໍ່ໃຫ້ບັນດາທ່ານຜູ້ຊົມ. ຄຳວ່າວຸດທິການສຶກສາ ເປັນນາມວະລີທີ່ປະກອບດ້ວຍຄຳວ່າວຸດທິ ແລະ ການສຶກສາ ມີສອງຄຳ. ເຈົ້າ. ວຸດທິ ແລະ ການສຶກສາ. ເຈົ້າ, ແມ່ນແລ້ວ. ສຳລັບວຸດທິແມ່ນເປັນຄຳນາມມາຈາກເຄົ້າປາລີ ເຄົ້າສັນສະກິດ ທີ່ໝາຍເຖິງຄວາມຈະເລີນ, ຄວາມສົມບູນທະວີຂຶ້ນນັ້ນເອງ. ເມື່ອຄຳນີ້ເຮົານຳມາໃຊ້ໃນພາສາລາວ ກໍໄດ້ຄວາມໝາຍໃໝ່ວ່າ ພູມຄວາມຮູ້, ເຊິ່ງວ່າຄວາມເປັນຜູ້ໃຫຍ່, ເຊັ່ນວ່າຜູ້ຊົງຄຸນວຸດທິ, ໝາຍເຖິງຜູ້ທີ່ວ່າມີຄວາມຮູ້ຄວາມສາມາດ. ເຊິ່ງວ່າການສຶກສາແມ່ນເປັນອາການນາມທີ່ປະກອບດ້ວຍຄຳວ່າການ ທີ່ເປັນຄຳໜຶ່ງເພີ່ມໃສ່ໜ້າຄຳກິລິຍາເພື່ອໃຫ້ປ່ຽນເປັນຄຳນາມ ແລະ ການສຶກສາເປັນຄຳທີ່ມາຈາກເຄົ້າສັນສະກິດ ທີ່ມີຄວາມໝາຍວ່າການຮ່ຳຮຽນ, ການຝຶກຝົນ, ເຈົ້າ. ການຝຶກອົບຮົມ. ເວລານຳມາໃຊ້ໃນພາສາລາວ, ສຶກສາກໍແປງເປັນປະເພດຄຳກິລິຍາທີ່ໝາຍເຖິງຮຽນ, ຮ່ຳຮຽນ. ເມື່ອມີອາການນາມ, ການສຶກສາກໍໝາຍເຖິງຂະບວນວິວັດຂອງການຮຽນ, ການສອນທາງດ້ານວິທະຍາສາດທຳມະຊາດ, ສັງຄົມ ແລະ ກໍຄົ້ນຄວ້າທິດສະດີ ພຶດຕິກຳ ເພື່ອສ້າງຄົນໃຫ້ມີການຂະຫຍາຍຕົວຮອບດ້ານ, ບໍ່ວ່າທາງຄຸນສົມບັດກໍຄືທາງດ້ານຄວາມຮູ້ຄວາມສາມາດ. ເຈົ້າ, ແລະ ເມື່ອນຳເອົາຄຳວ່າວຸດທິມາປະກອບໃສ່ຄຳວ່າການສຶກສາ, ເຈົ້າ. ເປັນວຸດທິການສຶກສາ ກໍໄດ້ຄວາມໝາຍວ່າພື້ນຖານຄວາມຮູ້ທີ່ໄດ້ສຶກສາມາ, ເຊັ່ນວ່າ ແມ່ນແລ້ວເນາະ, ເຊັ່ນວ່າ ພໍ່ຕູ້ສີມີວຸດທິການສຶກສາຈົບພຽງຊັ້ນປະຖົມ. ແບບນີ້ກໍໄດ້ເນາະ, ເປັນມັດທະຍົມຕອນປາຍແບບນີ້. ແລ້ວກໍຍັງມີວຸດທິການສຶກສາຂອງທ້າວດວງເຮງ ເກັ່ງປັນຍາ ຈົບປະລິນຍາເອກສາຂາ ພາສາສາດ ພາສາສາດນັ້ນເອງ. ແລ້ວຕຳແໜ່ງວິຊາການເດ ເປັນແນວໃດເນາະ? ຕຳແໜ່ງວິຊາການໂຕນີ້ແມ່ນຈະເປັນນາມວະລີທີ່ປະກອບດ້ວຍຄຳວ່າຕຳແໜ່ງ ແລະ ກໍວິຊາການ. ເຊິ່ງວ່າຕຳແໜ່ງແມ່ນເປັນຄຳນາມຈາກເຄົ້າຂະແມ ທ່ານຜູ້ຊົມ ທີ່ໝາຍເຖິງໜ້າທີ່ ຖານ ຊັ້ນ ຫຼືວ່າໜ້າທີ່ການງານ ເຊັ່ນວ່າ ຄຳດີມີຕຳແໜ່ງເປັນຫົວໜ້າພະແນກ ແຕ່ທອງວັນມີຕຳແໜ່ງເປັນຮອງຫົວໜ້າກົມ. ເຈົ້າ ຄຳວ່າວິຊາການເປັນຄຳນາມຈາກເຄົ້າປາລີ ເຊິ່ງປະກອບດ້ວຍຄຳວ່າ ວິຈາ ກໍຄືມາແປງສຽງເປັນພາສາລາວວ່າ ວິຊາ ເຊິ່ງໝາຍເຖິງຄວາມຮູ້ ຄວາມຮູ້ແຈ້ງ. ແມ່ນແລ້ວ. ແລະ ກາລາ ແປງເປັນສຽງພາສາລາວຄືການ ເຊິ່ງໝາຍເຖິງວຽກງານ. ເມື່ອສອງຄຳນີ້ມາສະໝາດເຂົ້າກັນກໍເປັນວິຊາການ ເຊິ່ງມີຄວາມໝາຍວ່າ ວຽກງານທີ່ກ່ຽວຂ້ອງກັບວິຊາຄວາມຮູ້ໂດຍສະເພາະ ເຊັ່ນ ລາວເປັນພະນັກງານວິຊາການຂອງພະແນກ. ແມ່ນແລ້ວເນາະ ແລະກໍເມື່ອຕຳແໜ່ງປະກອບໃສ່ກັບວິຊາການ ໂຕນີ້ແມ່ນຈະເປັນຕຳແໜ່ງວິຊາການ ກໍໝາຍເຖິງວ່າຊັ້ນໜ້າທີ່ການງານທີ່ສະແດງເຖິງຄວາມເປັນຜູ້ຊົງຄຸນວຸດທິສູງ ທີ່ມີຄຸນສົມບັດທາງດ້ານຈັນຍາບັນໃນການສອນ ແລະກໍການຄົ້ນຄວ້າ. ຢ່າງເຊັ່ນວ່າ ທ່ານຜູ້ຊົມ ອາຈານ ສົມໄຊ ສີວັດທະນາ ຂໍຕຳແໜ່ງວິຊາການຂັ້ນຮອງສາດສະດາຈານ. ເຈົ້າ ຫຼືວ່າຕົວຢ່າງ ຄົນທີ່ຮຽບຮຽງປຶ້ມເນາະ ຮຽບຮຽງຄົ້ນຄວ້າປຶ້ມຂອງເຮົາກໍຄື ຮສ ແມ່ນມາຈາກຮອງສາດສະດາຈານ ເຊິ່ງອັນນີ້ແມ່ນຕຳແໜ່ງຂອງທາງດ້ານວິຊາການ ຮອງສາດສະດາຈານ ແສງຟ້າ ໂຫລານຸພາບ. ແລ້ວກໍຍັງມີຕຳແໜ່ງວິຊາການຂອງຄູທີ່ສອນຢູ່ໃນມະຫາວິທະຍາໄລ ແລະ ສະຖາບັນການສຶກສາຊັ້ນສູງ ບໍ່ວ່າຈະເປັນຜູ້ຊ່ວຍອາຈານ, ອາຈານ, ຮອງສາດສະດາຈານ ແລະ ສາດສະດາຈານ. ບໍ່ແມ່ນວ່າທຸກຄົນທີ່ຢູ່ໃນມະຫາວິທະຍາໄລແຫ່ງຊາດ ຫຼື ເປັນອາຈານສອນ ຈະໄດ້ຕຳແໜ່ງວິຊາການຄືກັນ ໝາຍເຖິງວ່າບາງຄົນອາດຈະເປັນຮອງສາດສະດາຈານ, ບາງຄົນອາດຈະເປັນສາດສະດາຈານ ຫຼືວ່າເປັນຜູ້ຊ່ວຍອາຈານ, ເປັນອາຈານ. ແຕ່ວ່າຕາມຂັ້ນກໍຄືເລີ່ມຈາກຜູ້ຊ່ວຍອາຈານກ່ອນ, ຫຼັງຈາກນັ້ນກໍໄດ້ຕ້ອງສ້າງຜົນງານທີ່ຄົບຕາມເງື່ອນໄຂຂອງການປະກອບເອກະສານເພື່ອຂໍຕຳແໜ່ງອາຈານ. ແລ້ວຫຼັງຈາກທີ່ໄດ້ອາຈານແລ້ວ ຖ້າຢາກໄດ້ຕຳແໜ່ງວິຊາການທີ່ສູງກວ່ານັ້ນໄປອີກ ກໍຕ້ອງປະກອບເອກະສານ ສ້າງເງື່ອນໄຂຕ່າງໆ ເຊິ່ງອັນເງື່ອນໄຂກໍມີຫຼາຍໆຂັ້ນຕອນ ບໍ່ວ່າຈະເປັນເຮັດບົດຄົ້ນຄວ້າ, ເຈົ້າ ຂຽນປຶ້ມ, ຂຽນຕຳລາສອນ, ມີບົດຫຼາຍໆຢ່າງທີ່ມັນກ່ຽວຂ້ອງກັບໃນທາງ ເອີ້ນວ່າເງື່ອນໄຂການຂໍຕຳແໜ່ງຫັ້ນ ຈາກຜູ້ຊ່ວຍມາເປັນອາຈານ ແລ້ວກໍຈຶ່ງເປັນ ມາເປັນຮອງສາດສະດາຈານ ແລ້ວຈຶ່ງເປັນສາດສະດາຈານ. ອັນນີ້ແມ່ນຕຳແໜ່ງທາງດ້ານວິຊາການ. ແມ່ນແລ້ວເນາະ. ສຳລັບຕຳແໜ່ງວິຊາການຂອງຄູທີ່ສອນຢູ່ໃນລະດັບຕ່ຳກວ່າສະຖາບັນການສຶກສາຊັ້ນສູງ ມີຄູປະສົບການ, ຄູຊຳນານການ, ຄູຊ່ຽວຊານ ແລະກໍຄູຊ່ຽວຊານອາວຸໂສ. ຄູຊ່ຽວຊານອາວຸໂສ. ແລະນອກຈາກນີ້ເນາະ ຄຳວ່ານາມມະຍົດເດ ເປັນແນວໃດເນາະ? ນາມມະຍົດໂຕນີ້ຈະເປັນຄຳສະໝາດປະເພດຄຳນາມຈາກເຄົ້າປາລີ ເຊິ່ງປະກອບດ້ວຍຄຳວ່ານາມາ ເຈົ້າ ແປເປັນຄຳລາວວ່ານາມ ທີ່ໝາຍເຖິງຊື່ ຫຼື ຄຳວ່າຢາສາ ແປງເປັນຄຳລາວວ່າຍົດ ທີ່ໝາຍເຖິງຊື່ສຽງ ເຈົ້າ ນັ້ນເອງ. ຊື່ສຽງ, ກຽດ. ເມື່ອສອງຄຳນີ້ສະໝາດເຂົ້າກັນ, ນາມມະຍົດກໍມີຄວາມໝາຍວ່າ ຊື່ທີ່ໄດ້ຮັບຖານະແຫ່ງສັກສີ, ຖານະແຫ່ງກຽດສັກສີທີ່ໄດ້ຮັບ. ເຊັ່ນວ່າຕົວຢ່າງແນວໃດ? ນາມມະຍົດຂອງຄູມີຄູປະຊາຊົນ ແລະ ຄູແຫ່ງຊາດ. ນາມມະຍົດຂອງນັກຮົບມີນັກຮົບແຂ່ງຂັນ ແລະ ນັກຮົບວີລະຊົນແຫ່ງຊາດ. ນາມມະຍົດຂອງນັກປະພັນມີສິລະປິນດີເດັ່ນ ແລະ ສິລະປິນແຫ່ງຊາດ. ເຈົ້າ ທ່ານຜູ້ຊົມ, ສະຫຼຸບແລ້ວແມ່ນວຸດທິການສຶກສາໃຊ້ກັບລະດັບການສຶກສາທີ່ໄດ້ຮຽນມາ, ສ່ວນວ່າຕຳແໜ່ງວິຊາການແມ່ນໃຊ້ກັບຊັ້ນຕຳແໜ່ງທີ່ໄດ້ຮັບຈາກການສອນ ແລະ ການຄົ້ນຄວ້າ ແລະ ກໍນາມມະຍົດໃຊ້ກັບຖານະແຫ່ງກຽດສັກສີທີ່ໄດ້ຮັບນັ້ນເອງ. ສຸດຍອດຫຼາຍ, ທີ່ໄປທີ່ມາເລິກເຊິ່ງ ແລະ ເຊື່ອແນ່ວ່າຫຼາຍໆຄົນກໍຊິວ່າຫາຍຂໍ້ສົງໄສເນາະວ່າ ເຈົ້າ ຕຳແໜ່ງວິຊາການຍັງມີ ອັນ ສາດສະດາຈານປະລິນຍາເອກອີກ ຕ່າງກັນແນວໃດ? ແມ່ນໆ ມີສາດສະດາຈານ, ຮອງສາດສະດາຈານ, ມີອາຈານ, ຜູ້ຊ່ວຍອາຈານ. ສະນັ້ນ ຂໍ້ມູນນີ້ເຊື່ອແນ່ວ່າຈະເປັນປະໂຫຍດຫຼວງຫຼາຍແກ່ບັນດາທ່ານຜູ້ຊົມ ແລະ ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ໜ້າເສຍດາຍ ເຮົາຍັງມີຫຼາຍໆຄຳເນາະ ທີ່ຢາກມາຝາກມາຕ້ອນນຳບັນດາທ່ານຜູ້ຊົມ. ເຈົ້າ ທ່ານຜູ້ຊົມ, ມາຮອດນີ້ກ່ອນຈະຈາກກັນໄປ ສັງເກດເຫັນໄດ້ວ່າກໍຕັ້ງແຕ່ເຂົ້າລາຍການມາທຳອິດເລີຍວ່າ ພິທີກອນທັງສອງຄົນພວກເຮົາໃສ່ຊຸດຫຍັງມາ ກໍຄືຊຸດຈາກຫ້ອງເສື້ອກອນກຶມມຸນັ້ນເອງ ທີ່ເປັນຜູ້ສະໜັບສະໜູນໃນການໃສ່ຊຸດຂອງພວກເຮົາໃນມື້ນີ້. ອັນນີ້ຈະເປັນຊຸດດັ້ງເດີມຂອງທາງຊຸດກຶມມຸເນາະ. ຖ້າຫາກວ່າທ່ານຜູ້ຊົມທ່ານໃດ ທີ່ວ່າຢາກໄດ້ຊຸດກຶມມຸ ໃກ້ຈະຮອດບຸນ ເອີ້ນໄດ້ວ່າກະເດີແລ້ວ ກໍຄືບຸນຂອງຊົນເຜົ່າກຶມມຸເນາະ ສາມາດເຂົ້າໄປປຶກສາ ຫຼືວ່າສັ່ງຊື້ສັ່ງຕັດໄດ້ກັບທາງຫ້ອງເສື້ອກອນກຶມມຸນັ້ນເອງໃນມື້ນີ້. ແລະ ມາຮອດນີ້ ຂ້າພະເຈົ້າ ສຸພັດຊາ ສິງທອງ ແລະ ຂ້າພະເຈົ້າເອງ ມຸກດາ ເສັງວິໄຊ ຂໍລາທ່ານຜູ້ຊົມໄປພຽງເທົ່ານີ້ ເອົາໄວ້ພົບກັນໃນເທບໜ້າ. ສຳລັບມື້ນີ້ ສະບາຍດີ. ລາຍການເວົ້າລາວ ຮູ້ລາວ ເປັນລາຍການທີ່ຈະພາທ່ານໄປຮູ້ຈັກກັບສະເໜ່ຂອງພາສາ, ວັດທະນະທຳ ແລະ ວັນນະຄະດີລາວ ຜ່ານມຸມມອງຂອງຜູ້ຮູ້ ແລະ ຜູ້ຊ່ຽວຊານດ້ານພາສາ ຈະມາຊີ້ແຈງກ່ຽວກັບພາສາລາວໃຫ້ຖືກຕ້ອງ ໃນການໃຊ້ຊີວິດປະຈຳວັນ ແລະ ໃນສື່ຕ່າງໆ ເຊິ່ງອອກອາກາດທຸກໆວັນເສົາ ເວລາ 10 ໂມງ ຫາ 10 ໂມງ 30 ທາງສະຖານີໂທລະພາບນະຄອນຫຼວງວຽງຈັນ VTE 9 ແລະ ທາງຊ່ອງ YouTube, Facebook, TikTok ທີ່ມີຊື່ວ່າ VTE 9 Live. ຢ່າລືມຕິດຕາມຮັບຊົມເດີ້.